ລັດຖະມົນຕີຕ່າງປະເທດສະຫະລັດ ຮິລລາຣີ ຄລິນຕັນ ໄດ້ປະກາດການງົດຂໍ້ຫ້າມຕໍ່ມຽນມາໃນດ້ານທຸລະກຳການເງິນ, ການລົງທຶນ ແລະ ການເຂົ້າເຖິງດ້ານສິນເຊື່ອຂອງສະຫະລັດນັ້ນ ຫຼັງຈາກການພົບປະກັບທ່ານ ມອງ ລະວິນ ລັດຖະມົນຕີຕ່າງປະເທດມຽນມາ. ນີ້ເປັນເວລາທີ່ພວກເຮົາຄວນຈະຮັບຮູ້ວ່າຄວາມກ້າວໜ້າທີ່ໄດ້ເກີດຂຶ້ນໃນຮອບປີຜ່ານມາໃນການຫັນປ່ຽນໄປສູ່ປະຊາທິປະໄຕ ແລະ ການສ້າງຄວາມປອງດອງຊາດນັ້ນ ແມ່ນຈະຕ່າວປີ້ນຄືນອີກບໍ່ໄດ້ແລ້ວ. ດັ່ງທີ່ທ່ານລັດຖະມົນຕີຕ່າງປະເທດໄດ້ເວົ້າກັບຂ້າພະເຈົ້າ, ສະຫະລັດຢາກເຮັດທຸກສິ່ງທຸກຢ່າງເທົ່າທີ່ສາມາດເຮັດໄດ້ ເພື່ອໃຫ້ແນ່ໃຈວ່າມັນເປັນຄວາມຈິງຂຶ້ນມາແທ້ໆ. ລັດຖະມົນຕີຄລິນຕັນໄດ້ຊົມເຊີຍການເລືອກຕັ້ງຜູ້ແທນໃນມຽນມາ ທີ່ໄດ້ນຳເອົາພັກຝ່າຍຄ້ານຂອງທ່ານນາງ ອົງ ຊານ ຊູຈີ ເຂົ້າໄປນັ່ງຢູ່ໃນສະພາແຫ່ງຊາດນັ້ນ, ແຕ່ກໍກ່າວວ່າມາດຕະການບາງຢ່າງຂອງສະຫະລັດ ເຊັ່ນການຫ້າມຂາຍອາວຸດນັ້ນ ຈະຍັງຄົງມີຜົນບັງຄັບໃຊ້ຢູ່ຕໍ່ໄປ. ໃນການຖະແຫຼງຜ່ານສະກາຍຕໍ່ກອງປະຊຸມໜຶ່ງທີ່ອະດີດປະທານາທິບໍດີ ຈອດ ບູຊ ເປັນເຈົ້າພາບຈັດຂຶ້ນນັ້ນ, ທ່ານນາງ ອອງ ຊານ ຊູຈີ ກ່າວວ່າ ການໂຈະການລົງໂທດຕໍ່ມຽນມາໄວ້ຊົ່ວຄາວ ແທນທີ່ຈະຍົກເລີກໂດຍເຕັມນັ້ນ ແມ່ນຈະສືບຕໍ່ກົດດັນໃຫ້ຝ່າຍທະຫານປະຕິຮູບຕໍ່ໄປ. ບາງຄັ້ງຂ້າພະເຈົ້າກໍຄິດວ່າປະຊາຊົນພາກັນມອງໃນແງ່ດີຫຼາຍເກີນໄປກ່ຽວກັບສະພາບການໃນມຽນມານັ້ນ. ພວກເຮົາຕ້ອງຈື່ຈຳວ່າການດຳເນີນການໄປສູ່ປະຊາທິປະໄຕນັ້ນ ບໍ່ແມ່ນວ່າຕ່າວປີ້ນບໍ່ໄດ້. ຂ້າພະເຈົ້າໄດ້ເວົ້າມາຢ່າງເປີດແປນທີ່ສຸດແລ້ວວ່າ ພວກເຮົາຈະມອງເບິ່ງວ່າມັນເປັນສິ່ງທີ່ຕ່າວປີ້ນຄືນໄດ້ ຈົນກວ່າວ່າຝ່າຍທະຫານໝາຍໝັ້ນຕົນເອງຕໍ່ການຫັນປ່ຽນໄປສູ່ປະຊາທິປະໄຕ. ດ້ວຍຊັບພະຍາກອນທຳມະຊາດທີ່ມີຢ່າງມະຫາສານ, ມຽນມາແມ່ນພ້ອມທີ່ຈະຮອງຮັບເອົາທຸລະກິດໃໝ່ໆ ແລະ ທ່ານນາງ ຄລິນຕັນ ໄດ້ຮຽກຮ້ອງໃຫ້ນັກລົງທຶນຂອງສະຫະລັດໄປສຶກສາສຳຫຼວດເບິ່ງໃນທົ່ວປະເທດ ເພື່ອສ້າງຜົນປະໂຫຍດໃຫ້ແກ່ຂົງເຂດຊົນເຜົ່ານ້ອຍ. ມື້ນີ້ພວກເຮົາຂໍເວົ້າຕໍ່ວົງການທຸລະກິດອາເມລິກັນວ່າ ຈົ່ງພາກັນໄປລົງທຶນໃນມຽນມາ ແລະ ໃຫ້ເຮັດຢ່າງມີຄວາມຮັບຜິດຊອບ, ຈົ່ງເປັນໂຕແທນຂອງການປ່ຽນແປງໃນທາງບວກ. ທ່ານນາງ ຊູຈີ ກ່າວວ່າ ການແຜ່ກະຈາຍລົງທຶນຢ່າງເທົ່າທຽມກັນຫຼາຍຂຶ້ນນັ້ນ ແມ່ນຈະຊ່ວຍຜ່ອນເບົາຄວາມບໍ່ສະເໝີພາບໃນລະຫວ່າງບັນດາຊົນເຜົ່າຂອງມຽນມາໄດ້. ທີ່ສະຖາບັນບຣູກິງທີ່ວໍຊິງຕັນ, ທ່ານ ເຣັກ ຣິເຟລ ກ່າວວ່າ ການລົງທຶນຫຼາຍ ແລະ ໄວເກີນໄປ ອາດຈະໜັກເກີນກວ່າທີ່ສາມາດຈະຮອງຮັບໄດ້. Successful, this has to be done carefully. ເພື່ອໃຫ້ປະສົບຜົນສຳເລັດ, ເຮົາຈະຕ້ອງເຮັດຢ່າງລອບຄອບ, ເພາະວ່າສິ່ງທີ່ເກີດຂຶ້ນຢູ່ໃນປັດຈຸບັນນີ້ ກໍຄືວ່າມຽນມາກຳລັງເຕັມໄປດ້ວຍນັກທ່ອງທ່ຽວ, ກຳລັງຫຼົງໄຫຼຕາຍໃຈນຳຄວາມຊື່ນຊົມ, ຊຶ່ງນີ້ແມ່ນຈະເຮັດໃຫ້ລຳບາກຫຼາຍຂຶ້ນສຳລັບລັດຖະບານທີ່ຈະທຳການຕັດສິນໃຈດ້ານນະໂຍບາຍທີ່ດີໆໄດ້. ນັກເຄື່ອນໄຫວມຽນມາບາງຄົນຢ້ານວ່າສະຫະລັດກຳລັງເຄື່ອນໄຫວໄວເກີນໄປ. ກຸ່ມສົນທະນາພາຍໃນສະມາຄົມອາຊຽນກ່ຽວກັບມຽນມາ ໄດ້ຮຽກຮ້ອງໃຫ້ວໍຊິງຕັນຈົ່ງຮັກສາການລົງໂທດດ້ານທຸລະກິດທັງໝົດນັ້ນໄວ້ຕໍ່ໄປສາກ່ອນ, ໂດຍຕັກເຕືອນວ່າການລົງທຶນຊຸດໃໝ່ຢ່າງລົ້ນເຫຼືອນັ້ນອາດສາມາດເປັນເຊື້ອໄຟກໍ່ໃຫ້ມີການຝ່າຝືນສິດທິມະນຸດໄວ້ໄດ້ອີກ ແລະ ບ່ອນທຳລາຍການປະຕິຮູບໄປສູ່ປະຊາທິປະໄຕນັ້ນໄດ້. ທອງປານ ເທບວົງສາ ວີໂອເອ.